ການສະຫຼຸບຕີລາຄາການນຳພາຂອງພັກຕະຫຼອດໄລຍະ 5 ປີຜ່ານມາ ແລະ ກໍວາງທິດທາງແຜນການ 5 ປີຂ້າງໜ້າ ເພື່ອສ້າງການຫັນປ່ຽນ ໂດຍສະເພາະເພື່ອຍົກສູງບາດກ້າວການພັດທະນາໃນຕໍ່ໜ້າ ໃຫ້ມີອັນພົ້ນເດັ່ນ ໃຫ້ມີອັນໃໝ່ ເພື່ອນຳພາປະເທດຊາດເຮົາກ້າວຂຶ້ນເປັນໄລຍະໆ. ຜ່ານຮັບຟັງໂຄງການການເມືອງຂອງພັກ ແຜນພັດທະນາເສດຖະກິດສັງຄົມ ຂ້າພະເຈົ້າຮູ້ສຶກວ່າກໍມີຫຼາຍອັນທີ່ມີລັກສະນະພົ້ນເດັ່ນ ຕີລາຄາຜົນໄດ້ຮັບໄລຍະ 5 ປີຜ່ານມາ ແລະ ກໍທິດທາງແຜນການໃນຕໍ່ໜ້າ ມີລັກສະນະ ເປັນລັກສະນະຈຸດສຸມ ມີລັກສະນະບຸກທະລຸຈິດໃຈ ສ້າງການຫັນປ່ຽນຢ່າງແຂງແຮງແທ້ໆ ໂດຍສະເພາະຢູ່ໃນວຽກ ຍທຂ ກໍມີຢູ່ໃນເຈັດວຽກຈຸດສຸມ ວຽກທີ່ເປັນເສດຖະກິດປາຍແຫຼມ ໃນນັ້ນມີວຽກ ຍທຂ ເປັນວຽກໜຶ່ງ ການຂົນສົ່ງ ການເຊື່ອມໂຍງເຊື່ອມຈອດ ທີ່ວ່າຂ້າພະເຈົ້າຮູ້ສຶກວ່າທິດນຳໃນ 5 ປີຕໍ່ໜ້າແມ່ນເນັ້ນຫຼາຍບັນຫາ ການນຳພາຂອງວຽກງານເສດຖະກິດເຊັ່ນກັນ ຖືວ່າຈະເປັນກົນໄກ ເປັນກົນໄກນຳພາທີ່ກະຕຸ້ນການພັດທະນາ ການປ່ຽນແປງໃນການພັດທະນາເສດຖະກິດ ທີ່ຂ້າພະເຈົ້າເຊື່ອໝັ້ນວ່າຈະມີຫຼາຍອັນພົ້ນເດັ່ນຂຶ້ນໃນ 5 ປີຂ້າງໜ້າ. ຜ່ານກອງປະຊຸມໃຫຍ່ໃນຄັ້ງນີ້ ຂ້າພະເຈົ້າເຊື່ອໝັ້ນວ່າ ກໍຈະມີເຫັນຫຼາຍອັນປ່ຽນແປງ ໂດຍສະເພາະໃນຂົງເຂດ ຍທຂ ຂ້າພະເຈົ້າ ເປັນວຽກງານໜຶ່ງ ເປັນວຽກປາຍແຫຼມ ທີ່ພວກເຮົາກຳລັງມໍລະສຸມໃສ່ ແລະ ກໍພວກເຮົາກໍຕັ້ງໃຈ ແລະ ພ້ອມກັນທີ່ຜ່ອນຜັນຂະຫຍາຍ. ຫຼັງຈາກສຳເລັດກອງປະຊຸມໃຫຍ່ນີ້ ວຽກງານ ຍທຂ ຈະຕ້ອງເລີ່ມຢູ່ຫົວທີໂລດ ເພາະເປັນໄມ້ງານເສດຖະກິດ ເປັນປາຍແຫຼມ ເປັນເສັ້ນເລືອດໃນການກະຕຸ້ນການພັດທະນາ. ຄັນວ່າຢູ່ໃສມີເສັ້ນທາງໄປຮອດໄປເຖິງໝົດນີ້ ຈະເຫັນວ່າບ່ອນນັ້ນມີການພັດທະນາ ແຜນ 5 ປີຈະບັນລຸຕາມຈຸດປະສົງລະດັບຄາດໝາຍ. ຂ້າພະເຈົ້າຫວັງວ່າການປະຕິບັດແຜນ 5 ປີຕໍ່ໜ້ານີ້ ວຽກ ຍທຂ ພວກຂ້າພະເຈົ້າກໍມີຄຳຂວັນທີ່ກຳນົດໄວ້ຢ່າງຈະແຈ້ງວ່າ ຈະເພີ່ມທະວີພັດທະນາໂຍທາທິການ ແລະ ຂົນສົ່ງ ເປັນປາຍແຫຼມ ມີຈຸດສຸມ ທົນທານ ທັນສະໄໝ ປອດໄພ ເຊື່ອມໂຍງເຊື່ອມຈອດ ແລະ ຍືນຍົງ.